ອັນນີ້ຈະເປັນສາຍແມ່ນ້ຳ. ໂອ້ຍ ອັນນີ້ເປັນທ່ານໝໍບໍ່ນີ້? ແມ່ນລະ. ອັນນີ້ບໍ່ສະບາຍນີ້ນະ. ໂອ້ ໄຄເດ້ເນາະ ບໍ່ສະບາຍ ຍັງຍິ້ມເປີຍໆຢູ່. ໂຮງຮຽນປະຖົມສົມບູນ ບ້ານທ່າກົກແຄນ. ເປັນໄດ ໂທຫຼິ້ນຢູ່ບໍ່ ອັນອີລຸງນະ? ໂທຢູ່ນະ ໂທຕະຫຼອດ ຈົນເຂົາໄມ່ໄດ້ວ່າງ. ເຮັດຍາມແລງ. ໂອ້ ຮຽນຫ້ອງໃດແຫຼະ? ຮຽນ ມ.4 ມ.4 ປີນີ້. ກາບທັກທາຍສະບາຍດີຍາມແລງ FC ທຸກຄົນນະ. ວິດີໂອນີ້ເຮົາກະມາຢູ່ທີ່ໝູ່ບ້ານທ່າກົກແຄນ ເມືອງໄຊບົວທອງ ແຂວງຄຳມ່ວນນະ ມາຕາມຕິດວິຖີຊີວິດ ສຶກສາຮຽນຮູ້ຊົນເຜົ່າຜູ້ໄທຂອງແຂວງຄຳມ່ວນ ພີ່ນ້ອງເນາະ. ບັນຍາກາດຍາມແລງໆເນາະ ທາງມາກໍຈະຕໍ່ບ້ານນ້ຳກະປໍມາທຸກຄົນ. ບ້ານນີ້ມີຫຼັກເຄືອຂ່າຍຄັກແນ່ເດ້ ເປັນໝູ່ບ້ານຊົນນະບົດຂອງຊົນເຜົ່າຜູ້ໄທ ມີສາຍຫ້ວຍນ້ຳກະປໍ ມີສາຍຫ້ວຍນ້ຳກະປໍນະທຸກຄົນນະເນາະ. ທີ່ໄຫຼຜ່າກາງບ້ານໄດ້ ຜ່ານັ້ນ ຮູ້ວ່າມີບ້ານຫຼືບໍ່? ໄປທຸກຄົນ ນີ້ ມາຮອດບ້ານເຂົາເຈົ້ານີ້ ປາຍບ້ານນະ ຢູ່ຫວ່າງນັ້ນ ກໍມີຕົ້ນໂມງບັກໃຫຍ່ໜຶ່ງທຸກຄົນ. ເອົ້າ ຢູ່ພີ້ບໍ່ ເຮືອນເຈົ້ານີ້ນະ? ໂອ້ ແມ່ນບໍ່? ອໍ ຕົ້ນກະເດົາຊ້າງບັກໃຫຍ່ທຸກຄົນເນາະ ຄືຊິເກົ່າແກ່ຂະໜາດຕົ້ນຕານນະພີ່ນ້ອງ ຈົນກີວ ຕົ້ນຕານເດ້ນະທຸກຄົນ. ເຮົາຍ່າງມາເບິ່ງນ້ຳກະປໍນະ ເປັນແມ່ນ້ຳກະປໍ ຄືຊິແມ່ນເນາະນີ້ບໍ່ພີ່ນ້ອງ? ໂອ້ ບໍ່ແມ່ນໄດ໋ພີ່ນ້ອງ ຢູ່ພຸ້ນ ຢູ່ພຸ້ນບໍ່ນ້ຳກະປໍນະ ຄິດວ່າອັນນີ້ແມ່ນນະ. ໄດ້ ສະບາຍດີ ຫາກະເລີກການບໍ່ນີ້? ສະບາຍດີ ຫາກະມາແຕ່ນີ້. ໂອ້ ເຮັດໄປເລີຍຊະນີ້ນະ ເອົາໂງ່ເຂົ້າເຄາະ ໄລ່ໂງ່ເຂົ້າແລ້ວ. ໂອ້ ຍາມນີ້ລະໄລ່ເຂົ້າໝົດແລ້ວບໍ່? ແມ່ນລະ ຕອນແລງລະເອົາມາໄວ້ ກາຍມາໃນບ້ານນະ ໝູເຂົາເລີ່ມຈັບແລ້ວໄດ໋. ເປັນໄດ ໂທຫຼິ້ນຢູ່ບໍ່ ອັນອີລຸງນະ? ໂທຢູ່ນະ ໂທຕະຫຼອດ ຈົນເຂົາໄມ່ໄດ້ວ່າງເລີຍທັງວັນໜຶ່ງ. ຈະມາຖາມຂ່າວ ຖາມຂ່າວແລ້ວນີ້ກະ ມີແຕ່ເອີຍ ບໍ່ໄດ້ເວລາ ກໍເລີຍບໍ່ໄດ້ມາຖາມຂ່າວ ຖາມຂ່າວ. ເປັນເລີ ດີໃຈແຮງບໍ່ ຈັ່ງຫັ້ນນະ? ດີໃຈເນາະ ເຈົ້າໄດ້ນຳຫຼານເນາະ. ດີໃຈ. ມາມື້ກ່ອນນະ ທຸກຄົນລາວນ້ຳຕາຊຶມເບົາເລີຍນະ ພໍໄດ້ຮູ້ຂ່າວເນາະ. ປ້າ ມາເດີດົກຂະໜາດນີ້ເນາະ. ກະເຫາະບໍ່ໄດ້ມາກິນບໍ່ນີ້? ມີແຕ່ກະເຫຼັ້ນ ກະເຫຼັ້ນ. ໂອ້ ກະເຫຼັ້ນກໍຍັງມີຢູ່ເດ້ພີ່ນ້ອງ ບ້ານຊົນນະບົດເຂດນີ້ເນາະ. ນະ ຂ້າງນັ້ນຈະເປັນຜາ ຜາຫຍັງເຂົາເອີ້ນວ່ານະ? ຜາໂມ. ຜາໂມນີ້ບໍ່? ໂອ້ ມາຂ້າງນີ້ໃຫຍ່ອີ່ຫຼີເນາະ ໄກໆພຸ້ນພີ່ນ້ອງ. ບ້ານທ່າກົກແຄນກໍເປັນບ້ານໜຶ່ງທີ່ຢູ່ໃນຊົນນະບົດພີ່ນ້ອງ ຫ່າງໄກສອກຫຼີກ ແຕ່ບ້ານທີ່ໄດ້ໄຟຟ້າແລ້ວນະ. ບໍ່ຮູ້ວ່າມີຈັກຫຼັງຄາ ດຽວເຮົາໄປທັກຖາມຈາກຊາວບ້ານພີ່ນ້ອງເນາະ. ຂ້າງທາງທິດຕາເວັນຕົກເນາະ ຈະຕິດກັບພູເຂົາ ແລ້ວກໍທົ່ງນາກວ້າງຂວາງທຸກຄົນເນາະ. ແລ້ວກໍມີໂຮງຮຽນນີ້ ໂຮງຮຽນບໍ່ຮູ້ວ່າຈັກຫ້ອງຊ້ຳນະ ດຽວໄປຖາມນະ ຊາວບ້ານເຂົາເຈົ້າເນາະ. ກຳລັງເລີ່ມຕົ້ນບ້ານທຸກຄົນ ໂຮງຮຽນປະຖົມສົມບູນ ບ້ານທ່າກົກແຄນ. ໄປທຸກຄົນ ຕິດກັບແມ່ນ້ຳ ຫ້ວຍນ້ຳໂມເນາະ ຫ້ວຍນ້ຳກະປໍທຸກຄົນ ແລ້ວກໍຜາໂມຂ້າງນັ້ນທຸກຄົນ. ໄປ ເສັ້ນທາງນີ້ເປັນທາງແດງທຳມະດາທຸກຄົນ ໃນຍາມແລງໆ ຕາເວັນໃກ້ຊິຕົກແລ້ວນະທຸກຄົນນະ. ເຮົາກັບໄປກໍອາດຈະມືດພຸ້ນແຫຼະທຸກຄົນ ໃຊ້ເວລາເປັນຊົ່ວໂມງເນາະ. ມາຄົນດຽວຄືເກົ່າມື້ນີ້ກໍພີ່ນ້ອງເອີຍ. ຢູ່ບ້ານປາກກ້ວຍໄກບໍ່ນີ້? ບໍ່ໄກນະ ໄປບ້ານນ້ຳກະປໍ ນ້ຳກະປໍເຂົາຕັ້ງໃໝ່ນີ້ບໍ່? ແມ່ນບໍ່? ບ້ານເຮົານີ້ມີຈັກຫຼັງຄານີ້? ມີຈັກຫຼັງຄາບ້ານເຮົານີ້? ເຈົ້າຮູ້ບໍ່? ບໍ່ຮູ້. ອີ່ປ້າເຈົ້າຢູ່ບໍ່ເນາະ? ຢາກມາຖາມຂ່າວ ຄືຊິຢູ່ຢູ່ແລ້ວເນາະ. ຢູ່ແລ້ວຫວາ? ຂອບໃຈເດີ. ມາຫຍັບເຂົ້າມາໃນໝູ່ບ້ານເຂົາເຈົ້ານະ ເປັນບ້ານທີ່ອັນນັ້ນແຫຼະພີ່ນ້ອງເນາະ ບ້ານທີ່ທາງແດງທຳມະດາ ບໍ່ຮູ້ວ່າມີຈັກຫຼັງຄາຊັ້ນທຸກຄົນເດີ. ໂອ້ຍ ງົວຍາບໆຢູ່ທຸກຄົນ ຮອດຍາມລະດູການຈັບງົວແລ້ວໄດ໋. ຮອດຍາມລະດູການຈັບງົວແລ້ວໄດ໋ທຸກຄົນເດີ. ບາງຄົນກໍຈັບແລ້ວງົວ ເລີ່ມຈັບງົວແລ້ວໄດ໋ຍາມນີ້ແຫຼະ. ຊຽວໆເນາະ. ເປັນໝູ່ບ້ານທີ່ເຮືອນຫຼັງໃຫຍ່ເລີຍທຸກຄົນ ຊົນເຜົ່າຜູ້ໄທເນາະ ແບບນີ້ແຫຼະ. ແຖວນີ້ເຖິງມັນຊິຢູ່ໄກ ແຕ່ກໍມີເຮືອນກໍ່ເຮືອນຫຍັງໄດ໋ ນັບມື້ມີການພັດທະນາ ນັບມື້ມີການປ່ຽນແປງ. ເຮັດຫຍັງເດ້ ຄຳແມ່ເຖົ້ານີ້ ພີ່ນ້ອງເອີຍ. ສະບາຍດີ. ເຮັດຫຍັງນາງນ້ອຍນີ້ ຮະ? ບໍ່ ຮະ? ຢູ່ດີມີແຮງ ມີແຕ່ໄປທາງເລີນີ້ເນາະ. ໄປບໍ່ໄດ້ແລ້ວ ເຖົ້າແລ້ວລູກ ເຖົ້າແລ້ວ. ເຮັດກາເຮັດບຸງແລ້ວມາເລີຍບໍ່? ຍັງໄດ້ ຍັງມີທັນໄດ້ເຮັດຊ້ຳກາບຸງນະ. ເຮັດກະເຮັດແນວນັ້ນລະ ມັນທັນແລ້ວ. ຝົນຕົກນີ້ລະ ຝົນມີຕົກ. ໂອ້ ບ້ານທ່າເຂົ້າແຂນນີ້ເນາະ. ມີຈັກຫຼັງຄາບ້ານເຮົານີ້? ລືມແລ້ວ. ມີສຸຂະພາບແຂງແຮງເຖົ້າເອີຍ. ລາວໄປຫູຊ້ຳພີ່ນ້ອງ. ໂອ້ ບ້ານຊະນັ້ນຍັງມີລົດຖີບໃຫ້ຂີ່ຢູ່ນີ້ພີ່ນ້ອງ. ຢ່າເດັກນ້ອຍລະຜູ້ໃຫຍ່ນີ້. ໄປໃສນີ້ ໄປອາບນ້ຳບໍ່? ຮະ? ໄປເລາະຫຼິ້ນ ໄປເລາະຫຼິ້ນ. ຄັນຜູ້ສາວສອນນີ້ສອນເດີ ມີຄົນອ່ານສອນນີ້ເນາະ. ເອີຍ ຂຶ້ນແດ່ເລີ ບໍ່ມີບ່ອນຂຶ້ນນະ. ໂອ້ຍ ຢ່າເຮັດແນວນັ້ນ ມັນສ່ຽງນະ. ໄປກ່ອນພີ່ນ້ອງ ເລາະບ້ານກ່ອນ ຖາມຂໍ້ມູນຈາກຊາວບ້ານກໍມີໄດ້ນະ. ລາວຍັງບໍ່ຮູ້ຈັກຄັກພີ່ນ້ອງເອີຍ. ຄືຊິກວ້າງຂະໜາດນະບ້ານນີ້ພີ່ນ້ອງເອີຍ. ເປັນໝູ່ບ້ານທີ່ຊົນນະບົດ ແຕ່ວ່າໄດ້ໄຟຟ້າແລ້ວນະ. ສັນຍານອິນເຕີເນັດກໍແຮງໄດ໋ທຸກຄົນເນາະ. ໂອ້ ເຂົາເຈົ້າລ່ອງຈັກບໍ່ພີ່ນ້ອງ? ບໍ່ຮູ້ເຂົາເຈົ້າລ່ອງຈັກບໍ່ຈັກເນາະ. ສຽງບຶ້ນໆຢູ່ນະ. ເຮືອນນີ້ສ່ວນຫຼາຍນີ້ເລີ່ມເຮັດເຮືອນກໍ່ແລ້ວເດ້ ຈາກປູນຊີເມັນນະພີ່ນ້ອງນີ້. ແຕ່ກີ້ນີ້ເປັນເຮືອນຫຼັງເກົ່ານີ້ໄດ໋ ນ້ອງເອີຍ ເປັນເຮືອນຫຼັງເກົ່ານີ້ເນາະ. ໂອ້ ແລ້ວເຂົາເຮັດພີສັງນີ້ພີ່ນ້ອງ ໃນນີ້ລະບໍ່ໂຮຍນີ້ພີ່ນ້ອງ ເຂົາໂຮຍນ້ຳກະປໍເນາະ. ໂອ້ ອາຫານຫຼັກໆນີ້ແມ່ນມາແຕ່ ຫາກໍມາແຕ່ນານີ້. ສະບາຍດີ ຫຍັງນະ ຕົ້ມໜໍ່ໄມ້ບໍ່? ແມ່ນແຫຼະ. ໂອ້ ໄດ້ແນວແຊບເລີຍເນາະບ້ານເຮົາ. ໂອ້ ໄປສັງຢູ່ນີ້ລະບໍ່ ໂຮຍນັ້ນນະ? ໂຮຍນ້ຳກະປໍນະ ໄຫຼຕະຫຼອດເລີຍເນາະ. ໂອ້ ໜໍ່ໄມ້ຫຍັງຄືເປັນອັນນີ້ນະ? ໜໍ່ໄມ້ກະຊະຂຽວ ໜໍ່ໄມ້ກະຊະຂຽວ. ບັດຕົ້ມໃສ່ນ້ຳນະບໍ່ຈະຈື່ເນາະ. ໂອ້ ມັນຍັງງ່ອຍເດີບໍ່ຣອງ. ປ້າ ລາວຂາວ ແກ່ເມີຍາມແລງ. ປູມັນບໍ່? ມາແຕ່ປູມັນ ມາແຕ່ເດີນຈອບໂງ່ ມາແຕ່ຈອບໂງ່. ເອົາເລີຍ ເອົາເລີຍ ເອົານັ້ນແຫຼະ ເຂົາເຈີຫຼາຍໆ. ຜູ້ໄທຄືດຽວພີ່ນ້ອງ ເຂົາງ່ອຍເດີບໍ່ຣອງນະ. ນີ້ເຮົາມາຊົມນ້ຳນີ້. ໂອ້ ໃສ່ນ້ຳຢູ່ນີ້ເລີຍບໍ່ນີ້ນະ? ມີຍັງມີຂວດນ້ຳນຳບໍ່ຢູ່ລຸ່ມນີ້? ເພີດເວີເຮີ. ໂອ້ ມີແມ່ນ້ຳຫ້ວຍ ນ້ຳກະປໍພີ່ນ້ອງ. ຖືວ່າເຮືອນຄືນີ້ສະດວກສະບາຍ. ໂອ້ ກໍໄມ້ໄຜ່ຂຽວງາມ ຄືຊິໂດ່ງຂາວສະຫຼານຢູ່ນີ້ເນາະ. ອາຫານຫຼັກເລີຍ ຕົ້ມໜໍ່ໄມ້ເນາະ. ແຊບເດ້ ຕົ້ມຈືດຫາ ນ້ຳຈືດເດ້ ໜໍ່ໄມ້ກະຊະເດ້. ນ້ຳຈືດແທ້ໆເດ້. ໄປຕົ້ມຢູ່ເນາະຊຳ. ນ້ຳມັນນີ້ຈົນຈະແຫ້ງພຸ້ນແຫຼະ ມັນຍັງຈືດນະ. ນ້ຳທີ່ຊ່ອງລະລຽບຮ້ອຍບັດນີ້ ຊ່ອງນ້ຳ ຊາມນ້ຳພຸ້ນ. ຄັນມີເຮີມັນຫາດໄຜ່ລະຈືດໄວ້. ຄືບໍ່ເອົາໜໍ່ໄມ້ໄຜ່ນີ້ ໂດຂາວນີ້ນະ ກໍຂຽວໆນີ້ ມັນຍັງບໍ່ອອກ ຍັງມີອອກ ຍັງ. ພໍດີເສຍດາຍຕາມັນ ເອົາຍາມເລີກກໍໄດ້ເນາະ ຄືເຮືອນຕົວເອງເນາະ. ໂອ້ຍ ຂອງຜູ້ເຈົ້າເອງ. ບ້ານເຮົານີ້ມີຈັກຫຼັງຄາບໍ່? ປະມານ 100 ປາຍ 100 ປາຍເນາະ. ທັງນ້ອຍທັງໃຫຍ່. ໂອ້ ໃຫຍ່ຂະແໜດບ້ານນີ້ ຄືແມ່ນເລາະຂຶ້ນເໜືອພຸ້ນ ຄືຊິຍາວຂຶ້ນພຸ້ນເລີຍນີ້. ຜູ້ຟາກພຸ້ນລະ ເລາະແມ່ນ້ຳນີ້ລະ. ພະແມ່ນ້ຳ ພະນັ້ນກໍມີ. ເລາະຫ້ວຍຕາມຫ້ວຍນີ້ ເລາະໄປນີ້ໄດ້ ບໍ່ແມ່ນຟາກນັ້ນໄດ໋. ພະນັ້ນນະເປັນທົ່ງນາບໍ່? ຍ່າງຕາມຫ້ວຍ ວ່າກາງຫ້ວຍກໍ ວ່າພະນັ້ນເປັນທົ່ງນາ ເປັນບ້ານນີ້ລະ. ເຫັນແລ້ວບໍ່? ທົ່ງນາກໍມັນຢູ່ໃນ ພະຫ້ວຍນີ້ນະ. ຮະ? ທົ່ງນາ. ເປັນທົ່ງນາເນາະ. ເອົາ ບໍ່ກວນແລ້ວ ຂໍໃຫ້ກິນແຊບໆເດີ ຂໍເຈີຫຼາຍໆ ຈືດໄວ້ນັ້ນກະ. ນີ້ແຫຼະພີ່ນ້ອງເອີຍ ບັນຍາກາດຍາມແລງ ເຂົາເຈົ້າຕົ້ມໜໍ່ໄມ້ ອາຫານຫຼັກໆ ເຂົາເຈົ້າຫາກໍມາແຕ່ນານີ້ ນີ້ຈອບໂງ່ນີ້ ຜັກຜານີ້ ແຕ່ເຂົາຕ້ອງຊື້ຜານີ້ ມີຜັກຫວາຍຂ້າງໃນທຸກຄົນ ໝາກກະໂລງໂງ່ນີ້ນະ ນີ້ ເຂົາມາແຕ່ຈອບໂງ່ຈອບຄວາຍເຂົາເຈົ້ານີ້ ຂີ່ລົດໄຖນາ ບາງເທື່ອກໍໂງ່ເຂົາເຈົ້າມັນບໍ່ມາຄືບ້ານເດ້ພີ່ນ້ອງ. ໄດ້ ນີ້ແຫຼະຄືບັນຍາກາດຍາມແລງທຸກຄົນ. ອັນນີ້ຈະເປັນອັນ ສູນເຂົາເຈົ້າໄດ໋ນີ້. ເຂດນີ້ນະເຂົາປູກໝາກຂິດ ຫຼືວ່າປູກໝາກເຜັດຫຼາຍໄດ໋ທຸກຄົນ. ເກືອບວ່າຢູ່ຄູ່ເຮືອນເນາະ ເຂົາໄປປູກຢູ່ໄຮ່ຢູ່ສວນເຂົານະ ປູກໄວ້ກິນເອງຫັ້ນແຫຼະ ແລະເຂົາກໍເອົາມາຍ່າງຫຼັງຈາກນັ້ນເນາະ. ນີ້ກໍສວນຂ່າເນາະ ຂ່າເຂົາຂະຫຍາຍຂ່າ ວ່ານັ້ນກໍເປັນສວນຂ່າທຸກຄົນນະ ໜໍ່ຂ່າຫຼາຍໆນະ. ໂອ້ ຕາສະອອນທຸກຄົນ. ນີ້ ແຖວນີ້ບໍ່ມີຕະຫຼາດເດ້ ແຕ່ວ່າບ້ານນີ້ໄດ້ຫ້ອງນ້ຳຄັກແນ່ ບໍ່ມີຕະຫຼາດຕະຫຼີທຸກຄົນນີ້. ເຈົ້ານະ ເຮັດກິນໄປເລີຍນະບໍ່? ຮະ? ໜຶ້ງເຂົ້າ. ໂອ້ ລາວໜຶ້ງເຂົ້າທຸກຄົນ. ໂອ້ ນີ້ນະ ຜັກເຖີມ ຜັກໝີ່ສີຊ້ອມ ພູມປັນຍາຂອງຊາວບ້ານ. ໂອ້ ເຮັດຫຍັງຫັ້ນນະ? ປ້າ ພີ່ນ້ອງຊາວບ້ານເຂົາເຈົ້າຫຼິ້ນນ້ຳແລ້ວຢູ່ລຸ່ມພຸ້ນ. ແຕ່ວ່າເຂົາ ບັນດາສາວສ່ຳນ້ອຍ ຜູ້ບ່າວສ່ຳນ້ອຍ ເຂົາເຈົ້າໄກໆພຸ້ນນະ. ໂອ້ ໂອ້ ສະບາຍຂະໜາດທຸກຄົນ. ເຢັນດີ ເດັກນ້ອຍແຖວນີ້ເນາະ. ເຮົາເລາະໄປເລື້ອຍໆ ພີ່ນ້ອງເອີຍເນາະ. ໄດ້ຂໍ້ມູນແລ້ວມີ 100 ປາຍຫຼັງຄາທຸກຄົນ. ໄດ້ ມີ 100 ປາຍຫຼັງຄາ ບ້ານນີ້ຈະຍາວໄປພຸ້ນພີ່ນ້ອງ. ນີ້ ເຮົາເຂົ້າມາແລ້ວຈະແນມເຫັນເຂົາເຈົ້າຂີ່ລົດຖີບຫຼິ້ນນະ ສຸກພ້ອມພີ່ນ້ອງ ເດັກນ້ອຍຊາວບ້ານເຂົາເຈົ້າເນາະ. ແຖວນີ້ຂີ່ລົດຖີບຫຼິ້ນແຊວໆຢູ່ໄດ໋. ຜູ້ໃຫຍ່ ບາງເທື່ອຜູ້ໃຫຍ່ເຂົາບໍ່ໄດ້ສອນເລີຍກະເປັນແລ້ວທຸກຄົນ ເພາະວ່າມັນ ເຂົາເຈົ້າຊິນເຄີຍໄດ໋. ຄູ່ມື້ນີ້ເດັກນ້ອຍມັນສະຫຼາດເດ້. ໄອເດຍດີເດ້. ສະບາຍດີ. ໂອ້ ກິນເຂົ້າແລງກັບຫຍັງນະ? ແກງໜໍ່ໄມ້. ໂອ້ ທາງນັ້ນກຳລັງຕົ້ມ ທາງນີ້ໄດ້ກິນແລ້ວ. ແກງເລີຍເນາະ ໜໍ່ໄມ້ເມີແຊບເລີຍເນາະ. ແກງເຊື້ອບັກຂະເນາະ. ແຊບໆເດີ ເຂົ້າເຈີຫຼາຍໆ. ໄປເບິ່ງສຽງບຶ້ນໆ ເຂົາເອັດພີ້ເລີພີ່ນ້ອງ. ໂອ້ ລາວແປງຈັກທຸກຄົນ. ໂອ້ ແປງຈັກບໍ່? ຄືຜິດກົດໝາຍກໍມາຖ່າຍທຳເອົາ. ຮະ? ແປງຈັກ. ໂອ້ຍ ພໍໄດ້ແກ້ໄຂໃນຄອບຄົວ ຄູ່ມື້ນີ້ບໍ່ມີໄມ້ຕັດແລ້ວ. ຕັດຟືນນັ້ນແຫຼະ ເປັນຈັ່ງເດ. ໂອ້ ຢ້ານວ່າຜິດກົດໝາຍຊ້ຳ ກົດໝາຍເປັນຈັ່ງເດ. ນີ້ແຫຼະພີ່ນ້ອງ ລາວແປງຈັກໄວ້ຕັດຟືນ ລາວວ່າພີ່ນ້ອງເອີຍ ຄູ່ມື້ນີ້ມັນບໍ່ມີແນວຕັດແຫຼະ ຕັດຟືນໄມ້ດັງ. ນີ້ແຫຼະຊາວບ້ານພີ່ນ້ອງ. ໂອ້ ອັນນີ້ນີ້ເຮັດຈາກໄມ້ເລີຍໄດ໋ນີ້ເນາະ. ໄມ້ຂະຍຸງບໍ່ນີ້ນະ? ບໍ່ແມ່ນຕິ? ທາສີຊື່ເນາະ. ພຸ້ນໄດ໋ ເຈົ້າຂອງເຮືອນໄດ໋. ນັ່ງກິນເຂົ້າຢູ່ເຈົ້າຂອງເຮືອນ. ໂອ້ ເຮັດແບບເປັນລຳເລີຍນີ້ເນາະ. ດຽວໄມ້ຂະຍຸງໝົດນີ້ໂທ້. ເລະໆເນາະ. ເລະໆແຫຼະ. ນີ້ຂອງເອບານພີ່ນ້ອງເນາະ. ຊາວບ້ານມາເປັນຈັກນຳ. ແມ່ນ. ນີ້ລະບັນຍາກາດຍາມແລງພີ່ນ້ອງເອີຍ ຊາວບ້ານເຂົາເຈົ້າແຊວໆຢູ່ເນາະ. ມາແຕ່ຫາໂງ່ ບາງເທື່ອກໍໄດ້ແກ່ໂຫຼແກ່ຟືນມາໄວ້ດັງເດ້. ຈະໄດ້ຮອດລະດູຝົນນີ້ມັນຍະພຸ້ນ ທັງກອງເອເລຢູ່ທຸກຄົນ. ນີ້ເຮົາຈະສັງເກດເຫັນແຕ່ລະເຮືອນນີ້ຈະມີສວນຄົວຂອງເພື່ອມັນທຸກຄົນ. ສວນເຄື່ອງປູກຂອງຝັງນີ້ແຫຼະ ເພາະວ່າບ້ານນີ້ມັນບ້ານຫ່າງໄກສອກຫຼີກເນາະ ແຕ່ວ່າອຸດົມສົມບູນໄປໂດຍແມ່ນ້ຳ ແມ່ນ້ຳກະປໍ ມັນອຸດົມສົມບູນ ມີນ້ຳນີ້ ຖືວ່າບ້ານນີ້ບໍ່ໄດ້ທັງນ້ຳສ້າງເລີຍນະ ເຂົາເຈົ້າຈະໃຊ້ນ້ຳແມ່ນ້ຳກະປໍນີ້ຂຶ້ນມາຫຼໍ່ລ້ຽງພືດພັນທັນຍາຫານ ແລະ ປູກຂ່າຫຼາຍໆ ພີ່ນ້ອງ ຫຼາຍເດ້ ຂ່າບ້ານເຂົາເຈົ້າໄດ໋. ເລົ້າເຂົ້າກໍບັກເຍີໜຶ່ງທຸກຄົນ. ໂອ້ ຍັງມີອັນເຄື່ອງໄຖຄວາຍຕະກີ້ຢູ່ທຸກຄົນ ເຂົາເຈົ້າໄວ້ຢູ່ນີ້ເນາະ. ເອົາໄວ້ໃຫ້ເບິ່ງໃຫ້ຊົມຢູ່ໄດ໋ນີ້ພີ່ນ້ອງ. ປາຊາດເລົ້າເນາະ ເຖິງຄືເລົ້າ. ນີ້ກໍຄົກຕຳເຂົ້ານີ້ພີ່ນ້ອງ. ມີຮອດເອະ ເອະຄວາຍເພິ່ນນະທຸກຄົນນະ. ໄຖຄວາຍຕະກີ້ເນາະ. ລຽບແມ່ນ້ຳກະປໍຂຶ້ນໄປເລີຍເດ້ພີ່ນ້ອງເອີຍ. ເຮີ້ຍ ໂຊນຜັກເຂົາເຈົ້າພີ່ນ້ອງ ມີເກືອບວ່າຄູ່ເຮືອນ. ປູກໝາກຂິດສະພ້ອມ ຜັກອີ່ຕູ່ ຜັກໝີ່ສີຊ້ອມນີ້ ເພາະວ່າມັນມີຕະຫຼາດທຸກຄົນ ບ້ານນີ້ເນາະ. ຮະ ໂອ້ ຈິເຄີ ເຂົາເຮັດພີເລີນີ້ ບັກຫຼາຍໆເນາະ. ໂອ້ຍ ນາງດີ ສະບາຍດີ. ເອົ້າ ເຈົ້າມາຢູ່ພີ້ບໍ່ນະ? ສະບາຍດີ. ເປັນອັນເລີ ໄດ້ລົມກັບພີ່ນ້ອງເລີຍນະ ບໍ່ໄດ້ໂທຫາກັນຕະຫຼອດບໍ່? ໂອ້ຍ ໂທຄູ່ມື້. ໂທຄູ່ມື້. ໂອ້ ເຊົ້ານີ້ກະຂ້ອຍໂທຫາອ້າຍ ບັດມື້ 4 ໂມງແລງນີ້ກະອ້າຍໂທມາຫານ້ອງ. ຄືຊິດີໃຈຂະໜາດເນາະ ມື້ນັ້ນເຮົາກໍນ້ຳຕາຊຶມເບົານຳ ມາເຫັນເຈົ້ານັ້ນນະ ໂອ້ຍວ່າ ໄດ້ພວກນ້ອງໄປບໍ່ຄືເນາະ. ໂອ້ຍ ກໍດີໃຈແລ້ວ ຄືນຈົນດີມົກດີໃຈ. ຂ້ອຍແຫຼະ ເຂົາຕິດຕໍ່ທາງຂ້ອຍ ໄດ້ຜູ້ຄົ້ນຜູ້ຄວ້າເຮີ ກໍດີໃຈນຳເດີ ນີ້ກໍບໍ່ມີຫຍັງ ດີໃຈ ດີໃຈ. ແຕ່ໄປຈາກນີ້ບໍ່ໄດ້ເຫັນເນາະ. ນີ້ແຫຼະ. ໂອ້ຍ ໃຜຊິບໍ່ດີເຈີເນາະ. ຫັ້ນລະ ນີ້ແຫຼະ ເອີ້ນລາວວ່າອ້າຍຊຸດ ອ້າຍຊຸດນັ້ນ. ເຮືອນຫຼັງນີ້ແຫຼະ. ລູກສາວເທາະອ້າຍຊຸດອັນນີ້ນະ. ດີແລ້ວ ລາວກໍເນາະ ຈົນເສຍແລ້ວ. ໂຕນີ້ແຫຼະລູກໃພ້ ໂດຍ ລູກໃພ້ອ້າຍຊຸດ ອັນນັ້ນແຫຼະລູກຊາຍອ້າຍຊຸດ. ໂອ້ ລາວກໍຄືຊິວ່າວາບແລ້ວ ດີໃຈນະ ທາງນັ້ນກະ. ໂອ້ ເວົ້າເນາະ ຈົນອ້າຍກໍວ່າ ໂອ້ຍ ນ້ອງເອີຍ ວ່າ ຈັ່ງນ້ອງລາວກໍດີໃຈແລ້ວ ອ້າຍກໍດີມົກດີໃຈນຳນ້ອງແລ້ວ ວ່າເຫັນນ້ອງແລ້ວ ວ່າຈົນ 53 ປີ ວ່າຈະເຫັນໜ້າເດັກແລ້ວເນາະ. ຢູ່ແຖວໃດອ້າຍ? ຢູ່ແຖວນີ້ລະບໍ? ຂ້ອຍນີ້ຢູ່ອາດສະພອນ ບ້ານນາເກີພຸ້ນໃດ໋. ແມ່ນໄດ້ເຄີຍ ແຕ່ຂ້ອຍມາເຮັດວຽກເຮັດງານຢູ່ບ້ານແກ້ວວິໄລນີ້ ຂ້ອຍຈຶ່ງໄດ້ໂອກາດມາຖ່າຍແຖວບ້ານນາໝູ ບ້ານນາກະພໍນີ້ ແລະມັນມີພີ່ນ້ອງຝັ່ງໄທ ມັນຂ້ອຍກໍບໍ່ຮູ້ເນາະ ເພາະວ່າເຂົາບໍ່ຂຽນພາສາລາວນະ ຂ້ອຍກໍເລີຍວ່າຄິດວ່າໄທວຽງຈັນ ບັດຖາມມັນ ອີພໍ່ຊ່ວຍ ບໍ່ແມ່ນເດ້ລູກເອີຍ ລາວວ່າ ລາວຄົນໄທວ່າ ລາວຢູ່ໄທວ່າ ໃນນັ້ນບໍ່ ເຈົ້າວ່າ ເຮົາກໍເລີຍເວົ້າບໍ່ຖືກປານນັ້ນນະ. ອັນຜູ້ຕິດຕໍ່ມາຫາເຮົາທຳອິດນະ ຢູ່ຊິເລີເດ້ ບ້ານທ່າກໍແຄນ ເຮົາຄືບໍ່ເຄີຍໄປຈັກເທື່ອ ທາງໃດເດ້ ເມືອງອັນນັ້ນນະ ເມືອງໄຊບົວທອງວ່າ. ແລ້ວມັນໂທຖາມໝູ່ແຖວວິລະນີ້ ຢູ່ທາງໃດ ບ້ານທ່າກໍແຄນນະ ຖາມຫຼາຍຄົນ ຖາມພໍ່ຊິຫອມ ໂອ້ຍ ກໍກາຍໆບ້ານນ້ຳກະປໍໄປເບື້ອງຂວາວ່າ ມີທາງແວ່ໄປຢູ່ວ່າ ມາຖາມພໍດີຖືກຫຼານລາວໂລດ. ນັ້ນນະ ຜູ້ເປັນນາຍຄູບໍ່ ເປັນຫຍັງນັ້ນແຫຼະ ລາວສອນຢູ່ບ້ານນີ້ບໍ່ພຸ້ນນະ? ສອນບ້ານນາໂມ. ພໍດີມາຖາມແລ້ວພັນ ແມ່ນແລ້ວລະ ໄຫ້ແລ້ວນະກະນະ ໄຫ້ທັນທີເລີຍ ໂອ້ຍ. ອັນນີ້ກໍມາຖາມກໍໄຫ້ທັນທີເລີຍ ດີເຈີ ບໍ່ ກໍບໍ່ໄດ້ນັດໝາຍກັບລາວໄດ້ ແບບວ່າເຮົາຊິໄປມື້ນຳນີ້ນະ ເຮົາກໍພັດວ່າວັນທີ 10 ມື້ກ່ອນນະ ແຕ່ມາພັດວ່າ ເຮົາພໍດີໄດ້ໂອກາດວ່າງມື້ນັ້ນກໍມາມື້ນັ້ນແຫຼະ ລາວວ່າຖ້າບໍ່ແມ່ນວັນເສົາວັນອາທິດ ລາວຈະໂທຫາອ້າຍຍາມເລີກກໍໄດ້ ລາວວ່າ ອ້າຍນອນອ້າຍກໍຕື່ນ ລາວວ່າ. ວັນອາທິດເຂົ້າໄດ້ມື້ນີ້. ແມ່ນ ຄັນມື້ນີ້ແຫຼະຈະຍາກໂທນະ. ມັນໂທໄດ້ ໄດ້ ໄດ້ກັນເນາະ. ໄດ້. ຕອນລາວເວົ້າມື້ນັ້ນຈະຍາກແລ້ວອະ. ໂທລົມດຽວແລ້ວນີ້ ຍາມເລີກແທ້ລະ ລາວນອນຊະ ຖາມລາວນະ. ບໍ່ໄດ້ຍາມນອນເລີຍ ຕ້ອງລະຄົບນ້ອງ. ດີໃຈ ຕື່ນເຕັ້ນ. ໃຊ່ໄໝ ນ້ອງເອີຍ ອ້າຍນະບໍ່ຢາກນອນເລີຍ ວ່າຕ້ອງລະຄົບນ້ອງ ແລ້ວໂທມາຍາມໃດ ອ້າຍເນາະ ອ້າຍກໍໄດ້ ລາວວ່າ. ຮະ ຖາມມາເນາະ. ຖາມມາແຫຼະ ແຕ່ພຸ້ນແຫຼະ ບ້ານໂພນຄຳ ຖາມກັນຍັງວ່າ ກາຍບ້ານນາກະປໍ ໂອ້ຍ ມີແຮງຍາວໜຶ່ງ ແລ້ວກໍມາຖາມໃນນີ້ໂລດແຫຼະ ບາດນີ້ຊື່. ມາຖາມໄປທາງແວ່ໂລດແຫຼະ. ພັດພໍດີຫຼານລາວໄລ່ໂງ່ຢູ່ມື້ນັ້ນນະ ດີໂລດ ຖາມມັນກໍໄດ້ພໍດີເປະໂລດເຂົາວ່າ. ອີ່ ມັນວ່າແຕ່ສອນໄລ່ໂງ່ມາ. ແມ່ນ ລາວໄລ່ໂງ່ມາ. ໂອ້ ດີໃຈຂະໜາດແລ້ວ ເຮົາກໍຍັງດີໃຈນະ. ດີໃຈຈົນ ໃຜກໍດີໃຈແລ້ວເນາະ ໄດ້ພໍ້ພີ່ນ້ອງຕົວເອງ. ໂອ້ຍ ຕັ້ງ ນ້ອງເອີຍ ມັນວ່າ 43 ປີແລ້ວວ່າ 53 ບໍ່ເຈົ້າວ່າ? 53 ປີ. ອໍ ເຕີ ມັນບໍ່ເລິກເນາະ. ແມ່ຄົບຢູ່ 53 ປີນ້ອງເອີຍ ມັນເວົ້າ. ຍັງໄຄແລ້ວ ຍັງນັ້ນຢູ່ເນາະ. ໂອ້ຍ ລາວກະຄາວຽກຄາງານອີ່ຫຍັງແຫຼະ ມາບໍ່ໄດ້ດອກ. ໂອ້ຍ ນ້ອງເອີຍ ວ່າຢູ່ເມືອຢາມນ້ອງເດ້ ວ່າມາແມ່ອ້າຍ ອ້າຍເມືອບໍ່ໄດ້ ອ້າຍເຖົ້າແລ້ວ. ລາວບອກເຮົາວ່າ ເຖົ້າແລ້ວ. ຕອນຂ້ອຍໄປນະ ອັນລູກເອີຍແມ່ເຈົ້ານີ້ຍັງເປັນສາວຢູ່. ຍັງບໍ່ທັນໄດ້ເອົາບັກອ້າຍມັນວ່າ. ຍັງແຫຼະ ບັກອ້າຍກໍຍັງໄປທະຫານນີ້ຄືມາ. ດົນເນາະ. ບັກອ້າຍກໍຍັງຢູ່ທະຫານມະຫາໄຊ ຜູ້ພໍ່ເຂົານີ້ນັ້ນ. ງານໃນເລີກກໍດີໃຈນຳ ນີ້ກໍບໍ່ມີຫຍັງຫຼາຍເດີ. ມີສຸຂະພາບແຂງແຮງ. ຂອບໃຈ. ໂດຍ. ໂອ້ ແລ້ວລະ ເຮັດກາຍບຸງແລ້ວມາແລ້ວບໍ່? ແລ້ວມາແລ້ວ. ຜູ້ແລ້ວກໍແລ້ວ ຜູ້ຍັງກໍຍັງ. ເຄີຍເຫັນເຂົາຈັບງົວຈັບຄວາຍແຊ່ໆຢູ່ທາງມານະ. ແລ້ວ ເຮັດໄປຊັ້ນນັ້ນນະບໍ່? ຫຍິບໄປເລີຍນະ. ຫຍິບເປົ່າອອງ. ຫຍິບເປົ່າອອງ ສາຍມັນບໍ່ນີ້ນະ? ສາຍມັນ. ອອງໄປເກັບຜັກເກັບນັ້ນນະ. ອອງໄປເກັບຜັກ ອອງໄປຫາໜໍ່. ໄດ້ເບີເລີລະເຊີ. ໄດ້ເບີເລີລະເຊີ. ແນວມັນສະບາຍ. ໂດຍ ໝົດ ກະເປົາປູນຊີເມັນເນາະ. ກະເປົາປູນຊີເມັນ ມັນທົນກວ່າໝູ່. ຢູ່ຢ່າລະກະຫຍັງນະ ແຖວທີມລະ. ດຽວຂ້ອຍໃຫ້ເຈົ້າເບິ່ງຮູບພໍ່ຂ້ອຍກັບອັນບ່າວໂຊຍນະ ມັນລະຄືດຽວກັນເລີຍ. ຄືດຽວບໍ່? ມາ ເບິ່ງກໍໄດ້ ຊິເບິ່ງຢູ່ຫັ້ນກະ. ໂອ້ ລາວຍັງໜ້າແດງນູນຢູ່ເລີຍລາວນະ. ບໍ່ໄດ້ເຖົ້ານີ້ ເຮົາເຫັນແລ້ວແຫຼະ. ແມ່ນບໍ່ວະ? ເພິ່ນເອົາໄຟຕັດໄດ໋. ນີ້ນັ້ນບໍ່? ເພິ່ນເອົາໄຟຕັດແລ້ວ ເພິ່ນປືດໃຫ້ນ້ອງເບິ່ງນະ ຕອກແຕ່ພີ້ຮອດພີ້. ເປັນມີເລີນະ. ເປັນຕັບ ຕັບມາແລ້ວເປັນອັນ ພີເຊື້ອຕັບລະປາດອອກເຄິ່ງໜຶ່ງ ຍັງເຄິ່ງໜຶ່ງ. ໄດ້ເຊີ ຄັນທາງເຮົາເຊີແລ້ວແລ້ວ. ໂອ້ຍ ແລ້ວແລ້ວເຮົານະ. ອັນນີ້ເຂົາມັນທັນສະໄໝໄດ໋. ມັນວ່າ ເພິ່ນວ່າ ນ້ອງເອີຍວ່າ ອ້າຍນີ້ຢູ່ເມືອງລາວ ອ້າຍຕາຍແລ້ວວ່າ. ຕາຍແລ້ວ. ກໍຕາຍແທ້. ຕາຍແທ້ ຄັນຢູ່ເມືອງລາວນະ. ປາດອອກເຄິ່ງໜຶ່ງລະຕັບນະ ຍັງເຄິ່ງໜຶ່ງ. ມັນປືດໃຫ້ເບິ່ງ ເບິ່ງແມ່ວ່າ ຕົວໃດເຮືອນກົກເຂົາອັນນີ້ບໍ່ນີ້? ເຮືອນກົກເຂົາ ເຮືອນກົກເຂົານະ ອັນນີ້ບໍ່? ອັນເຮືອນກົກເຂົາເຮືອນນະ ຫຼັງນັ້ນເຮືອນພໍ່ເຮືອນແມ່. ຢູ່ພຸ້ນບໍ່? ຕົວນີ້. ເຂົາເຮັດເມີແລ້ວນີ້ເນາະ. ນ້ອງຊາຍເຮັດເມີ ນ້ອງຊາຍຫຼາຍ. ເຮືອນພໍ່ເຮືອນແມ່ລະ. ນ້ອງຊາຍຫຼາເປັນຜູ້ຢູ່ນຳນະ. ເຮືອນນ້ອງຊາຍຫຼາ. ນີ້ບໍ່ລາວເອງນະ? ອ້າຍ ອ້າຍ. ຜູ້ນີ້ແຫຼະແມ່ຂ້ອຍນີ້ ຜູ້ນີ້ແຫຼະພໍ່. ອ້າຍເທາະ ອ້າຍ ອ້າຍໂສດ ອ້າຍອັນຜູ້ອັນໄປ ອັນເຈົ້າຕິດຕໍ່ເຮືອນອັນນີ້ນະ ອ້າຍ. ໂດຍ. ຄືດຽວບໍ່? ກໍຄ້າຍໆກັນນັ້ນແຫຼະ ແຕ່ຜູ້ຄືອີ່ຫຼີ ອ້າຍດຳນີ້ ຜູ້ລູກຊາຍຫຼານ ນ້ອງຊາຍຫຼາເຈົ້ານີ້ ຄືອີ່ຫຼີນະ ຄືກັບລາວນະ. ຂ້ອຍແນມເບິ່ງນະ. ອັນນີ້ລະມີແຕ່ຄືປານເລີ. ອັນນີ້ນະພໍ່ລາວບໍ່ນີ້ນະ ຫຼືອ້າຍ? ອ້າຍເທາະ ອ້າຍເທາະ. ຜູ້ຊຸດນະ. ທີ່ຊຸດນະ. ໄດ້ອັນໂຕນີ້ກະໄດ້ອັນຜູ້ຢູ່ເມືອງອາເມລິການັ້ນ. ທີດຽວບໍ່ກັບນີ້ນະ? ທີດຽວ. ໂອ້ຍເນາະ ທີດຽວໄດ໋. ບາດນີ້ຈັ່ງໄດ້ເຫັນໜ້າກັນ ໂຄ້ງຕ້າວມາ. ຜູ້ດີມົກດີໃຈຈົນ ຂ້ອຍກໍເວົ້າມີໄຫ້ມື້ນະ ມັນອອກ ມັນອອກເອງເນາະ. ດີໃຈກັນລະ. ດີໃຈນຳ ເຂົ້າໃຈຫຼາຍໆ. ອັນນີ້ຈະເປັນສາຍແມ່ນ້ຳຫ້ວຍກະປໍ ຫ້ວຍນ້ຳກະປໍນະພີ່ນ້ອງ. ປາຜູ້ໆແຊວໆຢູ່ທຸກຄົນ. ນະ ມັນຈະເປັນວັງໃຫຍ່ເດ້ ແລ້ວກໍເປັນສາຍນ້ຳທີ່ໄຫຼ ບໍ່ມີການບົກແຫ້ງຕະຫຼອດປີເນາະ. ແຖວໃກ້ບ້ານນີ້ເຂົາເຈົ້າຈະເນັ່ງສາຍຟືນສາຍໄຟລົງມາໃສ່ໄດໄດ້ນີ້ ເກືອບວ່າຄູ່ເຮືອນນະ ເຂົາເຈົ້າໃຊ້ນີ້ພີ່ນ້ອງ ເພາະວ່າບ້ານເຂົາເຈົ້າເລບໄປ 100 ປາຍຫຼັງຄານີ້ ເລບໄປຕາມແຄມແມ່ນ້ຳນີ້ແຫຼະ. ແມ່ນ້ຳຫ້ວຍນ້ຳກະປໍນີ້ເນາະ. ນີ້ແຫຼະພີ່ນ້ອງ ມັນກະສະດວກສະບາຍໄປອີກແບບເນາະ ໃຫ້ມາໄດ້ພົບພໍ້ໄດ້ເຫັນ ເທື່ອໄດ້ມາສຳຜັດຄັ້ງແລກຄັ້ງທຳອິດໄດ໋ທຸກຄົນ ທີ່ເຮົາໄດ້ມາບ້ານນີ້ເນາະ. ບ້ານນີ້ນີ້ ເຖິງວ່າຍາມແລ້ງຍາມຝົນກະສະດວກສະບາຍໄດ໋ ແຕ່ກະລືມຖາມເຂົາເຈົ້ານະພີ່ນ້ອງ ວ່າເລີນີ້ເນາະ ວ່າມັນຈະຖ້ວມບໍ່ບ້ານນີ້ເນາະ. ນີ້ ອໍ ສວນເຂົາເຈົ້ານີ້ມີແຕ່ຜັກຂົມເຕັມຢູ່ພີ່ນ້ອງ ກິນບໍ່ທັນແລ້ວນີ້ ເພາະວ່າມັນບໍ່ມີບ່ອນຊື້ບ່ອນຂາຍເດ້ ອາໄສແຕ່ປູກກິນນະພີ່ນ້ອງ. ຜັກຂົມຈົນເອາະດອກໝົດແລ້ວທຸກຄົນ ຈົນເອາະດອກໝົດແລ້ວທຸກຄົນເດີ. ມີແຕ່ເຮືອນຫຼັງໃຫຍ່ໆເລີຍທຸກຄົນເນາະ. ຄືວ່າແຫຼະ ທາງນັ້ນກໍຈະເປັນ ຂ້າມໄປພັນຈະເປັນທົ່ງນາ ແລ້ວກໍຕິດກັບຜາໝູເນາະ. ບໍ່ໄດ້ໄກປານເລີໃດ ແຕ່ບ້ານນາໝູມານີ້ກະທຸກຄົນ ບ້ານນາໝູ ບ້ານນ້ຳກະປໍ ແລ້ວກໍຈະເປັນ ແວ່ມາທາງເບື້ອງຂວາຈະເປັນບ້ານທ່າກົກແຄນທຸກຄົນເນາະ. ໄດ້ໄຟຟ້າຄັກແນ່ພີ່ນ້ອງ. ໂອ້ ເຂົາເຈົ້າເຮັດໄປເລີຍນະພີ່ນ້ອງ ເຮົາໄປເບິ່ງນຳກັນເນາະ. ເຂົາເຈົ້າໃບຫຍັງເດ້. ສະບາຍດີ. ຊ່າງນັ້ນນະ ໄປແລ້ວໄດ້ຫຍັງນັ້ນນະ ໜໍ່ຫຍັງ ໜໍ່ແຂມບໍ່? ໂອ້ ຜູ້ສາວໄປແລ້ວພີ່ນ້ອງ ປົບແລ້ວຢ້ານນະ ອາຍ. ເອົາມາແຕ່ສະເລີນ ເອົາມາແຕ່ດົງພຸ້ນແຫຼະເນາະ ມາແຕ່ສວນ. ອາຫານ ໂອ້ ແຊບເດ້ ເຫຼົ້າ ໜໍ່ເຫຼົ້າກັບສານ ແກງເຊື້ອຜັກເຊື້ອຫຍ້າ ເຊື້ອປູເຊື້ອປາເນາະ. ມີຫຍັງ ອັນນີ້ເປັນທ່ານໝໍບໍ່ນີ້? ແມ່ນລະ. ອັນນີ້ບໍ່ສະບາຍນີ້ນະ. ໂອ້ ໄຄເດ້ເນາະ ບໍ່ສະບາຍ ຍັງຍິ້ມເປີຍໆຢູ່. ເປັນຝີໃສ່ຫົວເຂົ່າ. ບໍ່ແລ້ວມັນແຕະ ເພາະນັ້ນຍັງດີນະ. ໄຄໄດ໋ ໄຄນະ ມັນຊິແຕະແລ້ວນະ ມັນໄຄນະ. ມັນຄື ເນີໃຊ່ໂຫມັນຈ້ະ. ເປັນຫົວນ້ອຍໆ ນັ້ນເດ້ນີ້. ຍ່າງຈົນບໍ່ຈະໄດ້ພຸ້ນແຫຼະ. ເຈັບເນາະ. ຍ່າງບໍ່ໄດ້ເລີຍ ເມື່ອຄືນນີ້ຍ່າງບໍ່ໄດ້ເລີຍ ຈະຂາດເອົາ. ໂອ້ ມື້ນີ້ເອົາແຂນໄມ້ໆ ສວຍໆ. ຕອນແລງແລ້ວນອນບໍ່ໄດ້. ເຈັບເນາະ. ໂອ້ ຊ່າງເປັນບ່ອນມັນກະທົບກັນ ດົບແລ້ວອ້ອຍ້າຍເດ້ຫະ. ເລືອດບໍ່ດີ. ເປັນນຳເລືອດເນາະ ລະບົບນີ້ເນາະ. ໂອ້ ອັນນີ້ເຮືອນທ່ານໝໍບໍ່ນີ້ນະ? ໂອ້ ໄຄລະມີທ່ານໝໍປະຈຳບ້ານເນາະ. ເອົາ ຂອບໃຈ. ເຖິງມັນຊິຢູ່ໄກກໍໄດ້. ເອົ້າ ອັນນີ້ກໍບໍ່ສະບາຍບໍ່ນະ? ບໍ່ ມາສັກຢາບໍ່ຢູ່ນີ້ນະ? ມາສັກຢາ. ໂອ້ ໄຄ ບ້ານໄດ້ຜູ້ຈຸດ ຊຸມເມືອງວ່າງ ບ້ານແກ້ວວິໄລ. ຄອຍສົມພູນໄດ້ ບ້ານເຮົາຄືເມືອງອັນສະພອນພຸ້ນ. ວ່າປາເທີມາໄດ້ໃສລະ? ຮະ? ໂອ້ ໄດ້ແນວແຊບເນາະ ປະແລປະກຳເນີ. ລົງໂທລະສັບກັບເຂົາເຫັນລະຄັບ. ນີ້ລະບັນຍາກາດໃນບ້ານ ນ້ອງໆ ເຂົາເຈົ້ານີ້ຂີ່ລົດຖີບພີ່ນ້ອງ. ຮະ ເປັນແລ້ວບໍ່ຂີ່ລົດຖີບນະເອີຍ? ຮະ ໂອ້ ເປັນຢູ່ເນາະ. ບໍ່ໄດ້ສອນກັນພ້ອມບໍ່? ບໍ່ໄດ້ສອນກັນບໍ່? ກິນຫຍັງແຫຼະນັ້ນນະ? ກິນໝາກຫວ້າ. ເອົາມາໄດ້ຊິເລີໝາກຫວ້ານະ. ໂອ້ ຄືເນົ່າບໍ່? ເບິ່ງໄດ້ຕົກເດ້. ໂອ້ ກິນກັບຜູ້ນີ້ເນາະ ບາງເລີນີ້ເນາະ. ໄປເອົາພີ່ນ້ອງເນາະ. ໂອ້ ສັງເກດເບິ່ງພີ່ນ້ອງ ບ້ານນີ້ກໍມີລະເບີດຫຼາຍເດ້ພີ່ນ້ອງ. ອັນນີ້ກະປາງບົມບີ ຫຼື ບົມບິງເນາະ. ພູມປັນຍາຂອງຊາວບ້ານນີ້ ເຂົາເຈົ້າປູກຜັກເຊີໄດ໋ ໄດ້ປະໂຫຍດເນຍ ມາແຕ່ອາເມລິກາພຸ້ນແຫຼະນີ້ພີ່ນ້ອງນີ້. ນີ້ ເທົ່າເລີປີນີ້ຍັງນຳໃຊ້ໄດ້ປະໂຫຍດເນາະ. ຕາງໃຫ້ລູກໃຫ້ຫຼານເບິ່ງພ້ອມນີ້ພີ່ນ້ອງ. ເຂດນີ້ມັນຫົດນ້ຳຫົດທ່າໄດ້ດີ ມັນກະເຮັດໃຫ້ຕົ້ນໄມ້ກະງາມທຸກຄົນເນາະ. ໂອ້ໂຫ ທາງນັ້ນລົມໂທລະສັບຢູ່ທຸກຄົນ. ໄຄແຕ່ສັນຍານດີໄດ໋ ມາບ້ານນີ້ພີ່ນ້ອງເອີຍ. ເຮັດກິນໄປເລີຍນະ ສະບາຍດີ. ຕົ້ມໄປເລີຍນະ ຕົ້ມດອກກະເຈວ. ເອົາ ບ້ານເຮົານີ້ມີດອກກະເຈວບໍ່? ທາງເລີນີ້ມັນມີໂຄກບໍ່? ທາງໜ້າ ຍາມໄປພຸ້ນມີໂຄກບໍ່ນີ້ນະ? ໂອ້ ມີໂຄກທຸກຄົນ. ມີປ່າໂຄກ. ອ້າວ ຜູ້ສາວພຸ້ນນະຜູ້ ປ້າ ພໍແຕ່ແນມເຫັນພີ່ນ້ອງປົບແລ້ວ ເວ້ຄືນເລີຍພີ່ນ້ອງ ຜູ້ສາວຫຼາຍ. ແຕ່ວ່າບໍ່ໄດ້ຖ່າຍຈັກຄົນ ເຂົາປົບໝົດທຸກຄົນເລີຍ. ນີ້ເນາະ ບັນຍາກາດໃນຍາມແລງໆເນາະພີ່ນ້ອງເນາະ. ນີ້ ໂອ້ ສັງເກດເບິ່ງໝາກຂິດຫຼາຍໆເດ້ທຸກຄົນ ເກືອບວ່າຄູ່ເຮືອນ ຄູ່ເຮືອນຄູ່ຊານ. ເຮັດພີເລີນັ້ນນະ ໃບດອກກະເຈວ. ໂອ້ຍ ໃສ່ລູກກົບລູກຂຽດ ໃສ່ລູກກົບລູກຂຽດ. ປ້າ ຍາມນີ້ກໍໄດ້ກິນລູກກົບລູກຂຽດແລ້ວບໍ່? ໂຕ ມັນກໍແຊບແລ້ວນະ. ເຫັນຈັບດອກກະເຈວເຮີ້ຍ ໄປໄດ້ໜ້ອຍ. ຍາມນີ້ກໍໄດ້ແລ້ວ ຄືຊິຝົນຕົກຫຼາຍເຕີບແລ້ວນີ້ ຫຼາຍຫ່າເລີຍເນາະ. ໄດ້ລູກກົບລູກຂຽດແລ້ວພີ່ນ້ອງ ສອງສາມຫ່າ. ໂອ້ ມັນກໍສຸດຍອດແລ້ວນີ້ ໄດ້ແມງດາພ້ອມນຳມາເຊີເນາະ. ແມງເຂົ້າສານພ້ອມ. ມັນໄດ້ນ້ອຍແລ້ວເລີຍ ເອົາເຮີແມ່ເຖົ້ານີ້ຊ້ຳ ມັນດອກກະເຈວນະ. ດອກກະເຈວຂາວ. ແມ່ເຖົ້າມາຕົ້ມ. ມັນອອກຢູ່ໂຄກບໍ່ ຫຼືຢູ່ແຖວຄັນນາຊື່ໆ? ແຕ່ເກົ່າຊິເປັນໂຄກ ດຽວນີ້ມັນເປັນໄຮ່ເປັນນາໝົດແລ້ວ. ອັນນັ້ນຕົ້ມໜໍ່ໄມ້ບໍ່ນະ? ແມ່ນ. ອາຫານຫຼັກ. ໂອ້ ອັນນີ້ບໍ່ ເຂົາເອົາແນວນີ້ບໍ່ມາວ່ານະ ມາກິນແຊບໆນະ ມາແຕ່ນາພຸ້ນແຫຼະເນາະ. ໂອ້ ເອົາມາແຕ່ນາ ມາແຕ່ໂຄກພຸ້ນລະ. ນີ້ແຫຼະພີ່ນ້ອງ ນີ້ໜໍ່ໄມ້ອາຫານຫຼັກ ເຂົາເຈົ້າໃບແລ້ວ ເຂົາຕົ້ມນີ້ທຸກຄົນ. ໂອ້ ໜໍ່ໄມ້ກະຊະເນາະ ສ່ວນຫຼາຍເນາະ ບ້ານເຮົານີ້ກໍເນາະ. ໝໍ້ຜູ້ເຄິ່ງໝໍ້ໜຶ່ງ. ໜໍ່ໄມ້ໄຜ່ບໍ່ຈະມີບໍ່? ໜໍ່ໄມ້ໄຜ່ແທ້. ໜໍ່ໄມ້ໄຜ່ນຳ ແທ້ ຜົນດຽວ. ຂອບໃຈຫຼາຍໆ ເລາະໄປຕໍ່ພີ່ນ້ອງ ບໍ່ຊຸດຈັກເທື່ອໃດ ບ້ານນີ້ກວ້າງຂະໜາດທຸກຄົນ. ມັນຈະເລບໄປຕາມແມ່ນ້ຳມັນກະປໍເນາະ. ໂອ້ ມີຮອດວັດທຸກຄົນ. ພີ່ນ້ອງເອີຍ ບ້ານເກົ່າແກ່ແທ້ໆໄດ໋ນີ້ໄດ໋. ເຮົາມານີ້ຈະສັງເກດບໍ່ເຫັນແລ້ວ ເຮືອນບູຮານນີ້ທຸກຄົນ ສ່ວນຫຼາຍເຂົາມ້າງແລ້ວ. ຂົາມ້າງມາແລ້ວໂຊລານີ້. ອາຫານຫຼັກຄືການຕົ້ມໜໍ່ໄມ້ໄດ໋ພີ່ນ້ອງເອີຍ. ພີ່ເລີນີ້ແຍງມະມ່ວງບໍ່? ມະມ່ວງລາວດົກທຸກຄົນ ແຍງມະມ່ວງ. ແຍງມະມ່ວງ ແມງສູງຂວາບໍ່ໄດ້. ຕົ້ມພີ່ເລີນັ້ນນະ ຕົ້ມນ້ຳກິນ ຕົ້ມນ້ຳກິນ. ບ້ານເຮົານ້ຳກິນເນາະ ເຂົາບໍ່ໄດ້ມາສົ່ງບໍ່? ບໍ່ມີ ບໍ່ມີນ້ຳມັນສະອາດ. ນ້ຳສ້າງນຳນີ້ລະ ກິນນ້ຳສ້າງນຳນີ້ລະເນາະ. ນ້ຳສ້າງບັນເນາະບັນດານຳນັ້ນລະ. ຄືຈັ່ງກໍໂປ້ມຂຶ້ນມາຕົ້ມເອົາບາດນີ້. ເຊີນ້ຳເຊແລ້ວເນາະ. ຕົ້ມເອົາ ຕົ້ມເອົາ. ແຊບຢູ່. ພໍກິນ. ບໍ່ເປັນຫັ້ນເປັນນີ້. ເຮັດຫຍັງຜູ້ສາວ? ສະບາຍດີ. ເກືອເປັດຍາມແລງ. ໂອ້ ຢູ່ໃສເຮືອນເຈົ້ານະ? ຢູ່ນີ້ລະບໍ່ນີ້? ນີ້ ໂອ້ ບ່ອນອ້າຍຈອດລົດນີ້ລະເນາະ. ຍັງຮຽນຢູ່ບໍ່? ຮຽນຫ້ອງໃດແຫຼະ? ຮຽນ ມ.4 ມ.4 ປີນີ້. ໄປຮຽນຢູ່ໃສ ໄກບໍ່ບ້ານເຮົານີ້? ຮຽນຢູ່ປາໂກຍ. ບ້ານປາໂກຍ. ໂອ້ ໄປກັບໝູ່ກັບຄູ່ເລີຍແຕ່ລະມື້ເນາະ. ເກືອເປັດຍາມແລງ ຜູ້ສາວຜູ້ໄທພີ່ນ້ອງ ລາວເກືອເປັດກຳລັງຊິແລ້ວ. ໝາກໍເກືອບໍ່ນະ? ແມ່ນໝາເຈົ້າບໍ່ນະ? ໂອ້ ຂໍອະນຸຍາດຖາມຊື່ໜ່ອຍເດີຈ້າ. ຊື່ຈິດຕາ. ຊື່ຫຍັງເກາະ? ຊື່ຈິດຕາ. ສາວຕາ. ຈິດຕາ. ສາວຈິດຕາ. ສາວຈິດຕາ ແມ່ເຖົ້າລາວໄປແລ້ວ ເອົາຫຍັງ ເອົາຝຸ່ນຄອກໄປເຊີຜັກບໍ່ນະ? ບໍ່ລະ. ພີ້. ສາວຈິດຕາຍາມຄ່ຳພີ່ນ້ອງ ອາບນ້ຳແລ້ວ ແລ້ວແຫຼະຄືນະ ໄປແລ້ວບັດນີ້. ໂອ້ ຂອບໃຈຫຼາຍເດີ ມື້ໜ້າຊິມາແວ່ມາຢາມໃໝ່ເນາະ. ຄ່ຳແລ້ວ ຂອບໃຈຫຼາຍ ຜູ້ສາວຄົນງາມ. ສາວຈິດຕາພີ່ນ້ອງ.